ມື້ນີ້ກໍເປັນຄວາມພາກພູມໃຈຫຼາຍ ທີ່ວ່າໄດ້ ບໍ່ໃຫ້ເຂົາ ຖືວ່າອັນນີ້ກໍເປັນປະສົບການໃໝ່ສຳລັບຂ້ານ້ອຍ ໃນຖານະທີ່ເປັນຄູຝຶກ ຫຼືວ່າຜູ້ຊ່ວຍເນາະ ທີ່ໄດ້ມາເອົາປະສົບການຄັ້ງໃໝ່ນີ້ອີກເນາະ ກໍຖືວ່າເປັນຄວາມດີອົກດີໃຈ ບໍ່ເຄີຍຄາດຄິດມາກ່ອນວ່າຊິໄດ້ມາເປັນໃນຖານະນີ້ເນາະ ແລະ ເຮົາໄດ້ຢູ່ນຳກັນມາກະ 4 ວັນເນາະ. ສະນັ້ນແລ້ວໃນການຢູ່ຮ່ວມກັນນັ້ນ ຂ້ານ້ອຍກະຂໍອະໂຫສິກຳນຳພໍ່ແມ່ຄູບາອາຈານທຸກອາດທຸກອົງເນາະ. ບາງທີຂ້ານ້ອຍກະອາດຈະລ່ວງເກີນເນາະ ຄຳເວົ້າຄຳວ່າຫຍັງຕ່າງໆເນາະ ພຶດຕິກຳຫຍັງຕ່າງໆ. ສະນັ້ນແລ້ວກະຂໍໂທດຂໍອະໄພນຳມາ ນະ ທີ່ນີ້ດ້ວຍເນາະ. ສຸດທ້າຍນີ້ກະສິ່ງທີ່ພວກເຮົາໄດ້ຝຶກໄດ້ຝົນໃນມື້ນີ້ ກະຂໍໃຫ້ພວກເຮົາໄດ້ໄປນຳໃຊ້ໃຫ້ມັນເກີດດອກອອກຜົນ ໄປຕໍ່ຍອດອີກເນາະ ເພື່ອເປັນການພັດທະນາທັງຕົນເອງ ແລະ ສັງຄົມເນາະ. ສະນັ້ນກໍຂໍອວຍໄຊໃຫ້ພອນໃຫ້ແກ່ທຸກໆທ່ານທຸກໆອົງ ຈົ່ງມີສຸຂະພາບເຂັ້ມແຂງ ແລະກະປະຕິບັດໜ້າທີ່ຂອງຕົນໃຫ້ສຳເລັດ ດ້ວຍອາຍຸ ວັນນະ ສຸຂັງ ພະລັງ ດ້ວຍເທີ້ນ. ສາທຸ. ເອົາ ກ່ອນອື່ນຂ້ານ້ອຍກໍຂໍແນະນຳໂຕເນາະ. ຂ້ານ້ອຍຊື່ວ່າ ສນ ສັນລະເສີນ ພັນສຸລີເນາະ ຢູ່ວັດໜອງດາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ຂ້ານ້ອຍກໍປະສົບການຄັ້ງແລກເນາະ ຂ້ານ້ອຍກໍຊິຮຽນຮູ້ອີກຕໍ່ໄປແຫຼະເນາະ. ຂໍອວຍພອນໃຫ້ທຸກທ່ານຈົ່ງພາກັນຕັ້ງໃຈສອນລູກໆຫຼານໆຕໍ່ໄປແຫຼະເນາະ. ສາທຸ. ຮອດໄວ້. ຂ້ານ້ອຍຊື່ ສນ ວັນ ວິໄລສານ ວັດຢູ່ປັດຈຸບັນວັດໂພນປະເປົາ ເມືອງສີສັດຕະນາກ. ປະສົບການນີ້ເປັນປະສົບການແລກ ຫຼື ທຳອິດຂອງຂ້ານ້ອຍ. ຫວັງວ່າໃນຜົນງານ ຫວັງວ່າເຮົາຈະໄດ້ຮ່ວມງານກັນໃໝ່ເນາະ ຂ້ານ້ອຍ. ຈົບ. ຂ້ານ້ອຍເອງຊື່ວ່າ ສນ ຈິງຄາດ ເກດສະນາ ມາແຕ່ວັດຈອມເພັດ ເມືອງສີສັດຕະນາກ. ຂ້ານ້ອຍຂໍໃຫ້ຄູບາອາຈານທຸກອົງສ້າງໃຫ້ຮອດລູກຮອດຫຼານໃນໂຄງການທຳມະສັນຈອນ. ສຸດທ້າຍນີ້ຂໍໃຫ້ຄູບາອາຈານສັ່ງສອນໝົດ ຈົວຄູບາອາຈານທຸກໆອົງດ້ວຍເທີ້ນ. ສາທຸ. ຂ້ານ້ອຍເອງ ຍານະປະກາຍ ມີໜ້ອຍ